ຜູ້ປະສານງານໂຄງການອົງການກາແດງສະວິສປະຈຳພາກພື້ນອາຊີ ໄດ້ເຂົ້າຢ້ຽມຢາມ ແລະ ພົບປະກັບທາງປະທານອົງການກາແດງແຫ່ງຊາດລາວ. ໃນມື້ວັນທີ 13 ພະຈິກ 2025 ນີ້ ຢູ່ທີ່ອົງການກາແດງແຫ່ງຊາດລາວ, ເນື່ອງໃນໂອກາດທີ່ທ່ານ ບີນີ ດິກ ແຄຣິນ ຜູ້ປະສານງານໂຄງການອົງການກາແດງສະວິສປະຈຳພາກພື້ນອາຊີ ພ້ອມດ້ວຍຄະນະ ໄດ້ມາເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 12 ເຖິງວັນທີ 18 ພະຈິກນີ້, ທ່ານກໍໄດ້ເຂົ້າຢ້ຽມພົບປະກັບທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ. ໃນໂອກາດດັ່ງກ່າວນີ້, ທ່ານ ຄຳລາວັນ ຈັນທະລາວັນ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບສາຍພົວພັນທີ່ມີມາແຕ່ຍາວນານ, ນັບມື້ນັບສູງເດັ່ນຂຶ້ນ ໃນລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິສ ທີ່ໄດ້ເປັນການຊ່ວຍເຫຼືອການຈັດຕັ້ງປະຕິບັດໂຄງການຕ່າງໆ ໃນໄລຍະທີ່ຜ່ານມາ ຈົນມີຜົນສຳເລັດໃນຫຼາຍດ້ານ. ສ່ວນທ່ານ ບີນີ ດິກ ແຄຣິນ ກໍໄດ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານປະທານອົງການກາແດງແຫ່ງຊາດລາວ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ໃນໂອກາດດັ່ງກ່າວນີ້ ທັງສອງຝ່າຍກໍຍັງໄດ້ມີການປຶກສາຫາລືກັນໃນຫຼາຍບັນຫາ ເພື່ອການຮ່ວມມືກັນໃນຕໍ່ໜ້າ, ໂດຍສະເພາະກໍແມ່ນບັນດາໂຄງການທີ່ໄດ້ຮັບການສະໜັບສະໜູນຈາກທາງອົງການກາແດງສະວິສ ໄລຍະແຕ່ປີ 2025 ເຖິງ 2028 ຕື່ມອີກ.